ສຳລັບຜູ້ໃດທີ່ວ່າຄິດຢາກຈະລົງວິນໂດໃຫ້ມັນຖືກຕ້ອງ ໃຫ້ມັນໄດ້ຮັບປະສິດທິພາບຫັ້ນນະ ກະໃຫ້ຕິດຕາມເບິ່ງຊອງສີຟ້າໂຕນີ້ເນາະ ຊອງ USB ໂຕທີ່ເປັນສີຟ້າແບບນີ້ ໃຫ້ລົງຢູ່ໃນຊອງໂຕນີ້. ກະຫຼາຍຊອງມັນກະມີ ແຕ່ວ່າມັນເປັນອັນສີຂາວ ມັນຈະເປັນສີຂາວ. ຕູບັງແນະນຳໃຫ້ຫາຊອງທີ່ວ່າມັນເປັນສີຟ້າແບບນີ້ເນາະ ໃຫ້ສຽບ USB ເຂົ້າໄປເລີຍ USB ວິນໂດ ສຽບເຂົ້າໄປໃນຊອງສີຟ້າ. ສີຟ້າ ໃນເມື່ອເອົາໄດອັນ USB ເຂົ້າໄປແລ້ວ ແລ້ວກໍໃຫ້ເປີດເຄື່ອງ ເປີດເຄື່ອງແລ້ວກໍກົດປຸ່ມ F12 ຢ້ຳໆນະ F12. ມັນຫຼຸດເນາະ. ເປີດເຄື່ອງແລ້ວກົດປຸ່ມ F12 ຢ້ຳໆເນາະ. F12 ຢ້ຳໆ ແລ້ວກະຈະມາເບິ່ງຊອງໂຕໃດທີ່ວ່າມັນມີອັນ USB ເນາະ ບາງຄົນມັນຈະຢູ່ລຸ່ມພີ້ ໂຕໃດທີ່ວ່າເຫັນອັນ USB ແບບນີ້ ແລ້ວກະໃຫ້ເລື່ອນລົງໄປເນາະ. ຄືດຽວນີ້ອັນຂອງຕູບັງຢູ່ຕຳແໜ່ງທີໜຶ່ງນີ້ ກະເອົາໂຕທີໜຶ່ງນີ້. ຖ້າຫາກວ່າອັນຕຳແໜ່ງ USB ຂອງຜູ້ໃດຢູ່ຕຳແໜ່ງທີໜຶ່ງ ສອງ ສາມ ສີ່ ກໍແລ້ວແຕ່ ຕ້ອງເລື່ອນໄປຫາໂດຍການໃສ່ລູກສອນໂຕນີ້ເນາະ. ຍົກຕົວຢ່າງວ່າເປັນແບບນີ້ ເລື່ອນໃຫ້ມັນຖືກ USB ແບບນີ້ ແລ້ວຈັ່ງກົດປຸ່ມ Enter ແບບນີ້ເນາະ. ກົດປຸ່ມ Enter ແລ້ວກະລໍຖ້າເຄື່ອງມັນຈະຄົ້ນຫາວິນໂດ ເຄື່ອງມັນຈະຄົ້ນຫາວິນໂດ. ໂຕນີ້ຕູບັງລົງວິນໂດ 10 ເພາະວ່າລູກຄ້າເພິ່ນຕ້ອງການຢາກຈະໄດ້ວິນໂດ 10. ມື້ນີ້ກໍມີຫຼາຍເຄື່ອງ ມາຫຼາຍເຄື່ອງ ນີ້ເນາະ. ເປັນວິນໂດ 10 ນະ ໂຕນີ້ນະ. ຖ້າວ່າມັນເຂົ້າໜ້າວິນໂດ ຕູບັງຈະຢຸດແຕ່ສ່ຳນີ້ເນາະ ເພາະວ່າອັນ ຂັ້ນຕອນຕໍ່ໄປນັ້ນກະມີຫຼາຍຄົນແນະນຳແລ້ວ. ແລ້ວຜູ້ໃດທີ່ວ່າເຮັດຮອດຂັ້ນຕອນທີ່ວ່າເຮົາຈະໄປຕໍ່ ຂັ້ນຕອນນີ້ກໍຖືວ່າຈົບແລ້ວ. ຜູ້ໃດທີ່ວ່າມາຮອດຂັ້ນຕອນນີ້ກໍຖືວ່າຈົບແລ້ວ ການບູດເຂົ້າວິນໂດນະ. ໂອເຄເນາະ.